ເຮັດເອື້ອຍນະ ເວົ້າ ຄົນໃດເຮັດເອື້ອຍ ຍົກມື. ເຮັດແນວໃດລູກ? ເປັນຫຍັງຄືພາກັນໄຫ້ກັນນ້ອງແຊວໆຢູ່ນີ້ຫະ? ສະບາຍດີປ້າລຸງແດ່ລູກ. ເອີ ຄັບເຕົ້ານະ ເບິ່ງຫາ ຂູດທ້ອງເອື້ອຍຈົນແດງ ອັນນີ້ດື້ແທ້ນ້ອງນີ້ ເອົາໄວ້ຊະນີ້ ເອົາໄມ້ໃສ່ໃຫ້ໃໝ່ມາ. ສະບາຍດີປ້າລຸງແດ່ ສະບາຍດີປ້າລຸງແດ່ ສະບາຍດີ. ໂດຍ ນີ້ນ້ອງນັບ ໃຫ້ນ້ອງນັບເລກກ່ອນເດີ ເຈນເອີຍ. ຊຸດມື້ຄືນຍັງບໍ່ໄດ້ປ່ຽນຢູ່ພີ່ນ້ອງເອີຍເນາະ. ເຮີ້ຍ ຫຼັງຈາກກັບມາມື້ຄືນນີ້ກໍບໍ່ໄດ້ປ່ຽນເສື້ອຜ້າໃຫ້ເພິ່ນພີ່ນ້ອງເອີຍ. ອາກາດມັນໜາວມັນເຢັນ ກໍເລີຍພາກັນໃຫ້ເພິ່ນນອນເລີຍມື້ຄືນນີ້ ເພາະວ່າເພິ່ນມາກໍນອນຫຼັບແລ້ວ ປ້າລຸງເອີຍເນາະ. ພາກັນໄປກິນເຂົ້າກິນນ້ຳເນາະ. ທາງພໍ່ແມ່ເພິ່ນລ້ຽງເຂົ້າລ້ຽງນ້ຳພີ່ນ້ອງເນາະ. ຂອບບຸນຂອບຄຸນທັງແມ່ເພິ່ນ ແລະ ພໍ່ຫຼາຍໆເດີເນາະ ທັງສອງ ທັງສີ່ທ່ານພີ່ນ້ອງເອີຍ. ເພິ່ນກໍໄດ້ມາຫຼິ້ນບ້ານເຮົາ ໄດ້ຫຼິ້ນເຮືອນເຮົາແຫຼະເນາະ ແລ້ວກໍຊວນທີມງານໄປລ້ຽງເຂົ້າລ້ຽງນ້ຳອີກພີ່ນ້ອງເອີຍເນາະ. ປ້າ ມື້ຄືນນີ້ກໍເບິດໄປຫຼາຍພີ່ນ້ອງເອີຍເນາະ. ແມ່ເພິ່ນກໍ ໂອ້ ຄື ໂອ້ ຫຼັບລະພີ່ນ້ອງເອີຍ. ໄປບໍ່ປະກີ້ ເບິດຫຼາຍເຕີບພີ່ນ້ອງເອີຍເນາະ. ຢ່າຂ້າມນະເຕົ້ານະ. ແມ່ເພິ່ນກໍຊິກັບວຽງມື້ນີ້ພີ່ນ້ອງເອີຍເນາະ. ຍິນວ່າກັບວຽງມື້ນີ້ ພາໄປຫຼາຍຄອບຄົວຢູ່ພີ່ນ້ອງເອີຍ ມີຫຼາຍໆຄົນຫັ້ນແຫຼະເນາະ. ກະມີແມ່ນ້ອງເຊີ ແມ່ນ້ອງນິວ ແລ້ວກະບ່າວຈັນ ບ່າວບຸນ ສາລະວັນເນາະ ແລ້ວກະລຸງເຮີມ ບ່າວລາວເນາະ ເຫັນລາວຖາມຫາ ແລ້ວກະບໍ່ໄດ້ໄປພີ່ນ້ອງເອີຍ. ມີສາວບຸນບ້ານນາຄອບຄົວໜຶ່ງເນາະ ແລ້ວກະແມ່ອ້ວນຄອບຄົວໜຶ່ງ ປ້າຈອຍຄອບຄົວໜຶ່ງເນາະ ບາດນີ້ກະມີປະທານປ້ອງເນາະ ແລ້ວກະມີນ້ອງນິວ ນ້ອງເມກ ຈັກໃຜອີກຜູ້ໜຶ່ງນະ ມານຳ ບ່າວໄລເນາະ ແລ້ວກະບ່າວຍາວ ອີກຄົນໜຶ່ງເຮັດຢູທູບໃໝ່ ຊື່ນ້ອງຫຍັງ ແຕ່ກ່ອນເຮັດງານຢູ່ຮ້ານມິກໆນະພີ່ນ້ອງ ບໍ່ຈັກຊື່ເພິ່ນ ຊື່ຫຍັງສັກຢ່າງແຫຼະ ຄຸ້ນໆ ຄິດບໍ່ອອກ ຕິດປາກແລ້ວຄິດບໍ່ອອກເນາະ. ແລ້ວກະເຮົາກະຂອບບຸນຂອບຄຸນເພິ່ນຫຼາຍໆ ພີ່ນ້ອງ ທັງລ້ຽງເຂົ້າລ້ຽງນ້ຳ ແລ້ວກະມີນ້ຳຈິດນ້ຳໃຈເນາະ ແລ້ວກະມອບເງິນໃຫ້ທັງຫຼານໆນຳ ພີ່ນ້ອງເອີຍ ຊື້ຢູ່ຊື້ກິນນຳອີກເນາະ. ມາຢ້ຽມມາຢາມ ແລ້ວກະຍັງມີນ້ຳຕິດໄມ້ຕິດມືມາອີກ ພີ່ນ້ອງເອີຍ ມາຢູ່ມາກິນອີກ ວານນີ້ກະເນາະ. ເຮີ້ຍ ລູກຊາຍຢ້ານບໍ່ລູກບໍ່? ຢ້ານເດີ ເດີ ນະ ຄືເຮົາໄປເລີຍວິວ ແມ່ນບໍ່? ຈູຈ້າແດ່ລູກ ທູແດ່ ທູກ່ອນ ຢ້ານ ທູກ່ອນ ເພິ່ນມານະ ທູກ່ອນ ທູກ່ອນ ນົບມື ນົບມືລູກ ນົບມື ວ້າຍ ນົບມືກ່ອນ ເພິ່ນມາເດ້ ເພິ່ນມາກັດເດ້ຫະ ນົບມືແມ່ ຖ້າໃຜບໍ່ນົບມື ກັດມືເດີ ນົບມືເອື້ອຍເດ້ລູກ ເອື້ອຍພານົບມືນະ ເຮັດນີ້ເດ້ ເອື້ອຍນົບມືເດ້ຫະ ນົບມືລູກ ເຮັດຊິ ເຮັດຄືເອື້ອຍ ປະກ່ອນໂຕນົມນະ ນ້ອງເວົ້າບໍ່ຄັກ ນົບມືບາດນີ້ ເຮັດບາດນີ້ ທູ ທູລູກ ບໍ່ເຮັດ ບໍ່ເຮັດອັນນີ້ ຍັງຊິມາກັດ ຖ້າເບິ່ງ ອູ້ ຢ້ານເດ້ ໂຕໂນເສົາ ໄດໂນເສົາ ໄດໂນເສົາ. ເອີຍ ບິວ ນ້ອງເຈນ ຂອບໃຈແມ່ຕູ້ກັບພໍ່ຕູ້ແດ່ລູກ ນົບມືດູລູກ ນົບມືດູ ແມ່ຊິບອກນີ້ ນັ່ງດູ ນັ່ງດູ. ໂອ້ ຕື່ນມາຍັງຄາບເຕົ້າຢູ່ ປ້າລຸງເອີຍເນາະ ແມ່ຕູ້ຍັງນອນໂຮງໝໍຢູ່ ພີ່ນ້ອງເອີຍ. ຟັງເບິ່ງຜົນຕວດເລືອດ ເອົາເລືອດໄປຕວດອີກຢູ່ ວ່າຊັ້ນ ບໍ່ໄດ້ກັບບໍ່ ຫຼືວ່າຈັ່ງໃດ? ໂອ້ ເອົານຳແລ້ວ ເຮີ້ຍ ເພິ່ນຢ້ານເຮີ້ຍ ສຽງເພິ່ນ ມາເດີ ມາເດີ ເຫັນບໍ່? ລຸກແມ່ລູກ ລຸກນັ່ງດູ ລຸກນັ່ງດູ ແມ່ຊິບອກນີ້ ເອົ້າ ໄປ. ວານນີ້ແມ່ຕູ້ໃຈດີກັບພໍ່ຕູ້ໃຈດີ ລະຝາກເງິນໄວ້ໃຫ້ເຈົ້າລະ ເຈົ້າໄປໂຮງຮຽນ ຝາກເງິນໄວ້ໃຫ້ນ້ອງບິວລີກັບນ້ອງເຈນນີ້ເດີ. ຂອບໃຈແມ່ຕູ້ໃຈດີ ພໍ່ຕູ້ໃຈດີຫຼາຍໆເດີ ທີ່ມາຢ້ຽມມາຢາມຫຼານ ເອົາເງິນໃຫ້ຫຼານຊື້ຂະໜົມ ລ້ຽງເຂົ້າຫຼານອີກ. ໂອ້ຍເນາະ ກໍກ່ອນອື່ນກໍຂອບບຸນຂອບຄຸນທັງພໍ່ທັງແມ່ເພິ່ນຫຼາຍໆເດີເນາະ. ບໍ່ມີຫຍັງຕອບແທນພີ່ນ້ອງ ແຕ່ຄຳອວຍພອນອວຍໄຊເນາະ. ຂໍໃຫ້ທັງແມ່ທັງພໍ່ເພິ່ນ ທັງສີ່ທ່ານເນາະ ເດີນທາງປອດໄພ ສຸຂະພາບຮ່າງກາຍແຂງແຮງ. ແລ້ວກະເພິ່ນຂັບລົດມາເອງເລີຍພີ່ນ້ອງເອີຍເນາະ ໄປໃສມາໃສກະຕະຫຼອດປອດໄພເດີນະ. ທຳທຸລະກິດຫຍັງກະຂໍໃຫ້ລຸ້ງໆ ລວຍໆ ເຮັງໆ ເນາະ ຂໍໃຫ້ຖືກລາງວັນທີໜຶ່ງ ຂໍລ້ຽງເຂົ້າລ້ຽງນ້ຳລູກ ກະໃຫ້ແມ່ເພິ່ນໄດ້ບຸນຫຼາຍໆ ແລ້ວກະຖືກເລກຫຼາຍໆ ເນາະວິວ. ເຮີ້ຍ ຫຍັງລູກ ມາຫຍັງ ມາຫຍັງ ມາຫຍັງ. ພີ່ນ້ອງເນາະ ເລື່ອນເຟສມາບັດນີ້ ມາເຈີທາງບ່າວເບຍເພິ່ນເນາະ ສາວລາວຄາດຕະກຳນາຍຈ້າງ ພີ່ນ້ອງເນາະ. ໂອ້ ເຮັດໄດ້ຈັ່ງໃດ ຈິດໃຈນະເນາະ ໄປຢູ່ບ້ານເມືອງເພິ່ນກໍຄືບໍ່ຢູ່ແບບເປັນຕາຮັກຕາແພງແດ່ ພີ່ນ້ອງເອີຍເນາະ. ເຮັດໄດ້ຈັ່ງໃດ ກ້າເຮັດກ້າລົງມືດີ ພີ່ນ້ອງເອີຍ. ຢູ່ນຳເພິ່ນກໍຍັງກ້າເຮັດເນາະ. ຄັບ ລ່າສຸດຕຳຫຼວດຈັບໄດ້ຮຽບຮ້ອຍຄັບພີ່ນ້ອງຄັບ. ເຈົ້າໜ້າທີ່ຕຳຫຼວດສາມາດຈັບນາງບົວໄດ້ແລ້ວນະຄັບ ເວລາ 13 ນາລິກາ 00 ນະຄັບ ຂອງວັນທີ 23 ມັງກອນນະຄັບ 2026 ນະຄັບ ທີ່ບ້ານໜອງບົວ ເມືອງຈຳປາສັກ ແຂວງຈຳປາສັກນະຄັບ ທີ່ບ້ານຂອງພໍ່ລາວເອງນະຄັບ. ລາວຍອມຮັບ ໄດ້ສາລະພາບວ່າລາວເປັນຄົນໄດ້ລົງມືທຳນະຄັບ ລົງມືເຮັດເອງນະຄັບ. ໃຈຂະໜາດ ພີ່ນ້ອງເອີຍ ຍອມ ນີ້ແຫຼະຄັບພີ່ນ້ອງຄັບ. ຕ້ອງບອກວ່າຜູ້ໃດເຮັດຜິດອີ່ຫຍັງ ມັນກໍຕ້ອງໄດ້ຮັບກຳ ພີ່ນ້ອງເອີຍນະຄັບ. ຖືຊິໜີໄປໃສກໍບໍ່ພົ້ນ ພີ່ນ້ອງເນາະ. ຈື່ໄວ້ເດີພີ່ນ້ອງນະຄັບ ມາເຮັດງານ ໃຜເຮັດກຳຊົ່ວ ໃຜເຮັດແນວບໍ່ດີ ເວນກຳຕ້ອງຕາມສະໜອງ ພີ່ນ້ອງ ພີ່ນ້ອງເອີຍນະຄັບ. ເຮັດງານກັບເຈົ້ານາຍ ເຮົາກໍຕ້ອງຮັກເຈົ້ານາຍ ເຮົາຕ້ອງຊື່ສັດກັບເຈົ້ານາຍນະຄັບ ພີ່ນ້ອງຄັບ. ບໍ່ແມ່ນວ່າມາແລ້ວເຮັດແນວສິ່ງບໍ່ດີບໍ່ງາມນະຄັບ ມັນເສື່ອມເສຍປະເທດລາວເຮົານະຄັບ ມັນເສື່ອມເສຍແຮງງານລາວ ເສື່ອມເສຍແລ້ວແຫຼະ ພີ່ນ້ອງເອີຍເນາະ ທີ່ມາເຮັດງານຢູ່ໃນປະເທດໄທ ພີ່ນ້ອງເອີຍ. ນີ້ແຫຼະຄັບພີ່ນ້ອງຄັບ ເຮັດກຳອີ່ຫຍັງໄວ້ກໍຕ້ອງຮັບກຳອັນນັ້ນ ເຮັດດີໄດ້ດີ ເຮັດຊົ່ວໄດ້ຊົ່ວ ພີ່ນ້ອງເອີຍນະຄັບ. ຈຳໄວ້ເດີພີ່ນ້ອງເດີ ຄົນລາວເຮົາມາເຮັດງານຢູ່ໃນປະເທດໄທ ສຸດທ້າຍກໍຈັບໄດ້ ພີ່ນ້ອງເອີຍນະຄັບ. ລໍຕິດຕາມນະຄັບ ຕຳຫຼວດຝັ່ງໄທ ຫຼືວ່າຝັ່ງລາວຊິຖະແຫຼງຂ່າວ ພີ່ນ້ອງເອີຍນະຄັບ ລໍຕິດຕາມພີ່ນ້ອງ. ຈັບໄດ້ເປັນທີ່ຮຽບຮ້ອຍ ພີ່ນ້ອງເອີຍເນາະ. ຈຳປາສັກ ເມືອງຈຳປາສັກ ປາກເຊບໍ? ເອີຍ ເຮັດໄດ້ຈັ່ງໃດເນາະເຈນ ຈິດໃຈນະ ໄປຢູ່ບ້ານເມືອງເພິ່ນຫັ້ນນະ ໄປຢູ່ອາໄສບ້ານເມືອງເພິ່ນ ກໍຄືວ່າບໍ່ເຮັດ ທຳຕົວໃຫ້ໜ້າຮັກເປັນອັນນັ້ນແດ່ເນາະ. ກໍຕ້ອງຮັກເຈົ້ານາຍ ພີ່ນ້ອງເອີຍເນາະ ເຖິງວ່າເພິ່ນຊິຮ້າຍຊິດ່າຫຍັງກໍຢ່າ ພີ່ນ້ອງ ຢ່າອາສາໄປເພິ່ນດອກເນາະ. ມີແຕ່ເຮົາອົດບໍ່ໄດ້ແລ້ວ ເຮົາກໍຂໍລາອອກຫັ້ນນະ ແລ້ວກໍໄປປ່ຽນງານໃໝ່ ຈັ່ງຊີ້ນະ. ເອົາລູກ ປ່ຽນງານໃໝ່ແຫຼະ ເຮົາບໍ່ຕ້ອງແບບວ່າທຳລາຍເຈົ້ານາຍແບບນີ້ ເປັນຕາຢ້ານໂຫດຫ້ຽມດີໆ ພີ່ນ້ອງເອີຍ ອຳມະຫິດຂະໜາດເລີຍ. ທຸແດ່ລູກ ທຸຈ້າປ້າລຸງແດ່ ທຸແດ່ມື ງົວເລີຍລູກ ໄປໄລ່ງົວໄປ. ເຖິງຊິເຮັດຈັ່ງໃດ ເຮົາກະ ເຖິງຊິເຮັດໜີໄປຊ່ຳໃດກະໜີຄວາມຜິດບໍ່ໄດ້ ພີ່ນ້ອງເອີຍເນາະ. ຫຼືເຮັດຢ່າງໃດຢ່າງໜຶ່ງກໍຕາມ ຖ້າແນວໃດມັນເຮັດຜິດໄປແລ້ວນະ ຄວາມລັບບໍ່ມີໃນໂລກ ຫຼືວ່າຈັ່ງ ເວນກຳມັນຕ້ອງຕາມສະໜອງພວກທີ່ເຮັດແນວບໍ່ດີ ພີ່ນ້ອງເອີຍ. ບໍ່ໄວ ບໍ່ຊ້າກໍໄວ ບໍ່ໄວກໍຊ້ານີ້ແຫຼະ ມີສອງຢ່າງນີ້ແຫຼະ ພີ່ນ້ອງ. ແລ້ວແຕ່ວ່າບຸນໃຜຫຼາຍບຸນໃຜໜ້ອຍເນາະ. ຖ້າບຸນຄົນໜ້ອຍກໍຊິໄດ້ຈັບໄວເນາະ ຫຼືວ່າເວນກຳຕາມສະໜອງໄວ. ຖ້າໃຜມີບຸນແດ່ກໍແບບກຳຍັງຫວ່າງຢູ່ຫັ້ນນະ. ຕາຢ້ານພີ່ນ້ອງເອີຍເນາະ. ໂອ້ຍ ແຕ່ກໍແບບນີ້ມັນກໍຊື້ແບບເສຍເບິດພີ່ນ້ອງເອີຍ ເສື່ອມເສຍເບິດປະເທດລາວເນາະ. ເຫັນ FC ເພິ່ນສົ່ງມາຢູ່ພີ່ນ້ອງເອີຍເນາະ ວ່າສົ່ງມາວ່າສາວລາວຄາດຕະກຳນາຍຈ້າງນະພີ່ນ້ອງເອີຍ ແບບເພິ່ນເຮັດໄດ້ຈັ່ງໃດນະ. ຢາກຮ້າຍສ່ຳໃດເຮົາກໍບໍ່ກ້າແຫຼະພີ່ນ້ອງເອີຍ ເວົ້າງ່າຍໆຊະ ເວົ້າງ່າຍໆຄື ອັນສາວເພີ້ນເຮັດງານຢູ່ໄທ ເງິນຄຳເພິ່ນກະ ມັນບໍ່ເຄີຍລັກພີ່ນ້ອງເອີຍ 5 ບາດ 10 ບາດກໍຍັງບໍ່ເຄີຍເອົາຂອງເພິ່ນນະ ຈຶ່ງຊິໄປກ້າແບບວ່າ ບາງເທື່ອໄປຢືມເງິນຢືມຫຍັງເພິ່ນໄດ້ ບໍ່ໃຫ້ ແລ້ວໄປຂ້າຕະກຸງຕະກຳແບບນີ້ບໍ່ໄຫວພີ່ນ້ອງເອີຍເນາະ. ຫຼືວ່າເພິ່ນຊິຮ້າຍຊິດ່າ ເຮົາກະມີແຕ່ຂໍລາອອກເທົ່ານັ້ນ. ຄົນໄທເຮົາກະນັບຖືອີກອັນປະເທດໜຶ່ງເນາະພີ່ນ້ອງເອີຍ. ເປັນແບບເປັນພີ່ເປັນນ້ອງກັນຫັ້ນນະ ແຕ່ວ່າແບບວ່າຄົນລາວເຮົາລະໄປເຮັດແບບເສື່ອມເສຍເບິດເລີຍ. ແຕ່ວ່າອີກຢ່າງໜຶ່ງກໍແບບເປັນຜູ້ຍິງຫັ້ນນະ ລົງມືແບບກ້າເຮັດກ້າທຳອີ່ຫຼີນະ ຈິດໃຈນະ. ຖ້າສາວເພີ້ນ ໂອ້ຍ ບໍ່ກ້າແລ້ວພີ່ນ້ອງເອີຍ ແບບມາກໍເຮັດແລ້ວກໍທັງພໍ່ທັງແມ່ອີກ ເສຍມົກເສຍໃຈອີກພີ່ນ້ອງເນາະ. ເຈນ ເຈນໃຫຍ່ມາຢ່າດື້ລູກເດີ ໜີນຳຜູ້ບ່າວເລີຍອັນນີ້. ໂອ້ຍ ມາເລີຍ ປາມາເລີຍ. ປາ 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 ປາລູກ. ບິວ ແມ່ບອກໃຫ້ນອນສາດ ມັນເຢັນນະລູກ. ວ່າຈັ່ງໃດໄປຕາກຜ້າຕາກແພຊ່ວຍແມ່ເດີ. ທຸ່ງ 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 ເຊີວ່າໂລເຈັບ. ຊິໜີມາຝັ່ງລາວ ຊິໜີໄປໃສກໍຈັບໄດ້ຄືເກົ່ານະພີ່ນ້ອງ. ຂໍຊື່ນຊົມທາງເຈົ້າໜ້າທີ່ເພິ່ນເປັນຢ່າງຍິ່ງເດີ. ຜູ້ໃດເຮັດກຳຊົ່ວນີ້ ຜູ້ໃດເຮັດຊົ່ວໆໄວ້ນີ້ ຂ້ອຍສະໜັບສະໜູນຢູ່. ພວກໃດເຮັດຊົ່ວອີກແບບໜຶ່ງກະໃຫ້ອັນພວກຕົກນະລົກພີ່ນ້ອງ. ເຮັດຊົ່ວນີ້ ຊົ່ວແບບວ່າຜິດສິນລະທຳບໍ່ ຈັ່ງຊີ້ນະ ຜິດສິນຂໍ້ສາມບໍ່ ຈັ່ງຊີ້ ຜິດຫຍັງກໍຢ່າພີ່ນ້ອງເອີຍ. ຂໍໃຫ້ຕົກນະລົກ ສາບແຊ່ງຕົກນະລົກ ນະລົກຢ່າງດຽວ. ພວກເຮັດຜິດອັນນີ້ແບບນີ້ກໍຂໍໃຫ້ເຈົ້າໜ້າທີ່ຈັບໄວໆເນາະ. ຂໍມັນບະມັນເບນພີ່ນ້ອງ ໄອ້ພວກນີ້ນະ ເຮັດຫຍັງກໍບໍ່ຂຶ້ນບໍ່ເກີນ ມີແຕ່ຄົນກຽດຄົນຊັງເນາະ. ແບບນີ້ແຫຼະນີ້ ອອກຂ່າວທົ່ວໂລກເລີຍພີ່ນ້ອງເນາະ ສາວລາວຂ້ານາຍຈ້າງ ຄາດຕະກຳນາຍຈ້າງ ເຮັດໄດ້ຈັ່ງໃດ? ມີແຕ່ ຈັກຄວາມຊິເວົ້າພີ່ນ້ອງເອີຍ ມີແຕ່ຄຳວ່າເຮັດໄດ້ຈັ່ງໃດຫັ້ນແຫຼະເນາະ. ໂຫດຫ້ຽມຈິງໆເລີຍ. ເພາະວ່າຢູ່ໄທນີ້ເພິ່ນເກັ່ງພີ່ນ້ອງ ເພາະວ່າໄປໃສຮອດໃສໝ່ອງໃດນີ້ ເພິ່ນຊິມີກ້ອງຈັບເບິດເນາະ. ແມ້ແຕ່ອອກປະຕູຮົ້ວ ແມ້ແຕ່ອອກຊື້ປີ້ລົດ ຊື້ຕົ໋ວລົດຂ້າມມາ ແມ້ແຕ່ລົງຈາກລົດ ແມ້ແຕ່ຊິຂຶ້ນລົດ ກໍເຫັນເບິດ. ນາງບົວເພິ່ນນີ້ເນາະ ເພິ່ນຮ້ອງວ່ານາງບົວ ບົວຫຍັງເກາະ ເຈົ້າ ລາວຊື່ບົວນີ້ແຫຼະເນາະ. ເຮັດຫຍັງ? ບິວ ໄປບໍ່ ໄປຫາແມ່ຕູ້ ບິວ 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 ໄປບໍ່ ໄປຫາແມ່ຕູ້? ໄປຫຍັງຄືບໍ່ໄປ? ເປັນຫຍັງຄືບໍ່ໄປ? ເຈົ້າບໍ່ຄິດຮອດແມ່ຕູ້ບໍ່ຫຍັງ? ບໍ່ຄິດຮອດ? ຫວັງເດີແມ່ຕູ້ເດີ ຫຼານບໍ່ຄິດຮອດຊ້ຳ. ມານອນຢູ່ພີ້ລູກ ມານອນຢູ່ສາພີ້ ເຈົ້ານາຍແມ່ມອດເດີສາ ມາໄວ. ບໍ່ຄິດຮອດບໍ່ແມ່ຕູ້ລະ? ບໍ່ຄິດຮອດ? ຄິດຮອດ ບໍ່ຄືບໍ່ໄປນຳລາວຊະ? ບໍ່ລູກ ຄືນນີ້ເຈົ້າຄືບໍ່ນອນນຳແມ່ຕູ້? ບໍ່? ຈະເອ ອຸ້ຍ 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 ຊ່ວຍໆ ກ່ອນ ຈັ່ງອາບນ້ຳເດີ ມັນໜາວເດີ. ຈະເຫື່ອເພິ່ນອອກໃຫ້ ຢາກນອນອີກໄປຈັກນີ້. ເບິ່ງຫາ ເບິ່ງຫາແມ່ ເບິ່ງຫົວ. ໂອ້ ເຈນນີ້ຄັນເດ້ນີ້ ປາລຸງເອີຍ ເຈນນີ້ຄັນຂີ້ກາກເດ້ນີ້. ຊ່ພໍ່ຕຽງນະ ເຈນ ເຈນ ພໍ່ມາແລ້ວພຸ້ນນະ ພີ້ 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 ພຸ້ນນະ ແມ່ນບໍ່ພໍ່ນະ? ຮ້ອງພໍ່ເດ້ ຮ້ອງພໍ່ລູກ ພໍ່ເຫັນລະ ໄປເດີ ງູໃຫຍ່ເດີ. ໃສ່ເສື້ອໄດ້ຍັງຄັກ. ເອົ້າ ແມ່ນວ່າຫຍອກຊື່ ພໍ່ທັນໄດ້ມາເລີຍລູກ ພໍ່ຍັງເຝົ້າແມ່ຕູ້ຢູ່. ໄປບອກແມ່ຕູ້ ເຈົ້າບໍ່ເອົາ ເອົາດີ ເອົາຈິກ ກໍຈິກ ກໍຈິກ ກໍກິກ ກໍກິກ ກໍກິກວ່າ ກໍກິກ ກໍກິກ ກໍກິກ. ເພິ່ນຂີ້ດື້ປ້າລຸງເອີຍ ຢາກໄດ້ຫຍັງຊັກບຶ້ມເຂົ້າ. ເດັກນ້ອຍດື້ ເດັກນ້ອຍຄືສະຫຼາດ ມັນບໍ່ແມ່ນສະຫຼາດເດ້ນີ້ ດື້ເກີນ. ວິ ຈັກໜ້ອຍໄປຕາກຜ້າຊ່ວຍແມ່ເດີ ວິເດີ. ຢູ່ທຳງານບ້ານແລ້ວບໍ່ຢຸດເດີ ຢ່າເຮັດເດີ. ຢ່າຂ້າມນ້ຳຕາເປົ່າລູກ ຢູ່ນຳປ້າລຸງວ່າ ຢູ່ດີຄືບໍ່ຢາເຕົ້າຊາ 5 ປີແລ້ວ ພໍແລ້ວລູກ. ນ້ອງເຮັດແນວໃດກິນນີ້ລູກ ແມ່ບໍ່ໄດ້ແນມ ແມ່ບໍ່ຕ້ອງ ເຈນເຮັດຫຍັງເອື້ອຍນະ ຂໍໂທດເອື້ອຍ ຂໍໂທດ ນົບມື ນົບມືລູກ ລັກເອື້ອຍໄໝ ໄປແພງເອື້ອຍໄໝ ໄປແພງ ໄປແພງ ເອີ ນ້ອງແພງນະ ມິດ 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 ບັດນີ້ມິດ ເປົ່າ ເປົ່າເອື້ອຍໄໝ ເປົ່າເອື້ອຍ ອັດໄວ້ເສື້ອນະ ບັດນີ້ນະ ອັດໄວ້ ໂຕປືດໄວ້ ນ້ອງຕີບໍ່ ອັດ ອັດລູກ ແພງເອື້ອຍ ແພງ ມິດ ມິດ ບອກ ເອີ ບອກເອື້ອຍມິດບັດນີ້ ຍົວເອື້ອຍໄປລູກ ກອດເອົາ ກອດເອົາ ກອດເອື້ອຍແດ່ ກອດນະ ເອີ ແພງ ແພງ ຈຸບນະ ຈຸບແກ້ມເອື້ອຍແດ່ ເຈນ ເຮັດຫຍັງເອື້ອຍນະ ຢ່າເຮັດເອື້ອຍ ແມ່ບອກນະ ເອື້ອຍຍັງໃຫ້ໝໍ ເອີ. ຢ່າເຮັດເອື້ອຍ ແພງກັນ ລັກກັນລູກ ລັກກັນລູກ ກອດແດ່ ກອດເອື້ອຍແດ່ ເອົາ ເປົ່າເອື້ອຍແມ່ ເປົ່າເອື້ອຍແມ່ ເຈົ້າເຮັດນະ ເອີ ພໍ ນີ້ເປົ່າ ເປົ່າ ເຈົ້າຊິຕີເອື້ອຍເດີ ເຈັບເດີ ນ້ອງເປົ່າ I love you ພໍ ນີ້ເຕົ້າລູກ ໄດ້ 5 ປີຍັງບໍ່ປະເຕົ້າຢູ່ ເອີ ທີ່ນອນລາວກໍຄັກຢູ່ເດ້ ບໍ່ມີໝ່ອງເກັບໄວ້ສາດກໍໄດ້ ຊື້ໄວ້ຫຼາຍກໍເປື່ອຍຖິ້ມພີ່ນ້ອງເອີຍ ບັດຍາມມີວຽກມີງານຫາສາດບໍ່ມີ. ອ່ະ ບາຍບາຍປ້າລຸງອ່ະ ບາຍບາຍ ເຈນ ທູແດ່ເຈນ ເຈນເອີຍ ເອົາບ່ວງນີ້ ບ່ວງໝີ່ໃຜນີ້ ທູແດ່ ທູ ເອີ ສະບາຍດີ ບາຍບາຍ ບິວ ສະບາຍດີລູກ ບິວເອີຍ ສະບາຍດີ ສະບາຍດີ ຄືມ່ວນໜ້າມາແດ່ ຊິບິວຕີກັນເດ້. ບາຍບາຍ ເຈນ ໄປກ່ອນເດີປ້າລຸງເດີ ຄລິບນີ້ກໍມາຖ່າຍເດັກໆ ຫຼານນ້ອຍໃຫ້ເບິ່ງຄືເກົ່າ 11 ໂມງແລ້ວພີ່ນ້ອງເອີຍ ໄປແລ້ວເນາະ ສະບາຍດີ ແລະ ສະຫວັດດີເບິດສູ່ຜູ້ສູ່ຄົນເດີ ປ້າລຸງເດີ.